ມື້ນີ້ເຮົາຈະມາຮຽນກ່ຽວກັບ Decision Tree Institution ເນາະ. ໃນ Decision Tree Institution ກ່ອນຈະໄປເຂົ້າເລື່ອງຂອງບັດ ໃຫ້ເຮົາເຂົ້າໃຈກ່ອນວ່າ ຮຽນໄປແລ້ວຈະເອົາໄປເຮັດຫຍັງ, ໜ້າຕາມັນເປັນຈັ່ງໃດ. Decision Tree Institution ນີ້ ມັນເປັນ ເຮົາເວົ້າໂດຍສ່ວນຕົວແລ້ວ ເຮົາຮູ້ສຶກວ່າມັນເປັນກຣາຟທີ່ມີຄວາມຊັບຊ້ອນ ແລ້ວກໍສັບສົນ ເວລາເຮົາຈະເອົາມາວິເຄາະນີ້ ຄົນທົ່ວໄປຄືເຮົານີ້ ຄືຈະວ່າບໍ່ໄດ້ໃຊ້ມັນງ່າຍໆເນາະ, ແຕ່ວ່າເຮົາເຊື່ອວ່າກຣາຟພວກນີ້ມັນຈະເປັນປະໂຫຍດຫຼາຍສຳລັບພວກທີ່ວ່າເຮົາເອົາໄປຮຽນ ໄປວິເຄາະກ່ຽວກັບພວກເລື່ອງ ໄປລົງໄປເລິກແທ້ກ່ຽວກັບພວກຂອງ ພວກວິເຄາະຕະຫຼາດຫຸ້ນ ພວກ AI ພວກ ເອີຍ ບໍ່ແມ່ນ ພວກອັນລາຄາຄຳພຸ້ນບໍ ອັນຫຍັງປະມານນີ້ ເຮົາວ່າ ຄິດວ່າຄືຈະເປັນປະໂຫຍດກວ່າເນາະ. ແຕ່ວ່າໃນເຮົາເອົາມາໃຊ້ຊີວິດຕົວຈິງນີ້ ຄືຊິສຳລັບຄົນທົ່ວໄປ ຄືຈະບໍ່ເຖິງຂັ້ນຮຽນຂະໜາດນີ້. ເຮົາຄິດວ່າໃຊ້ໂມໂນ ໂພລີ ອັນທຣິບເປິ້ນນີ້ເຫຼືອເຟືອລະ ເພາະວ່າມັນກໍເປັນກຣາຟຊ້ອນ. ອັນນີ້ມັນເລິກເຂົ້າໄປ ສົມມຸດວ່າມັນເປັນຕາຕະລາງສາມຊັ້ນ ມັນແຍກອອກມາເປັນຂີດ ເປັນຂີດ ເປັນຂີດ ເຮົາມາເຄາະກຸ່ມຕົວນີ້ ກຸ່ມຕົວນັ້ນ ກຸ່ມຕົວນີ້ ມັນໄປແນວໃດ? ໂອເຄ ເຮົາເຫັນພາບຄ່າວໆແລ້ວ ເຮົາຮຽນແລ້ວຈະເອົາໄປໃຊ້ຫຍັງ? ເຮົາມາເວົ້າເລື່ອງຂອງພາກປະຕິບັດຕົວຈິງວ່າມັນຈະມີຫຍັງແດ່ໃນ Decision Tree Regression Institution ນີ້ເນາະ. ໃນເຄື່ອງມືທີ່ເຮົາຈະໃຊ້ Decision Tree Regression ນີ້ເນາະ ກ່ອນອື່ນໝົດເຮົາກໍຕ້ອງ import library NumPy as np, Matplotlib as plt, import Pandas as pd ແລະ dataset ນີ້ເຮົາກໍຕ້ອງ import ເຂົ້າມາ. ໃນ dataset ນີ້ Poly Salary ນີ້ ເຮົາກໍຄລິກເຂົ້ານີ້ ເຂົ້າມາ import ໄຟລ໌ນີ້ມັນ import ຢູ່ນີ້ເນາະ ໄຟລ໌ມັນຢູ່ນີ້ ກົດ open ນີ້ ແລ້ວເຮົາກໍໄດ້ຂໍ້ມູນຕົວນີ້ເຂົ້າມາ. ຕົວນີ້ມັນເຄື່ອງມືມາດຕະຖານທົ່ວໄປເລີຍເນາະ pd read csv ໄຟລ໌ເຮົາ csv ນີ້ dataset iloc ເນາະ ຈາກນີ້ຫາ 1 ຫາ -1 ບໍ່ເກີນ 1 ຫາ -1 0 1 ຫາ -1 ອ້າວ -1 ກໍຢູ່ພີ້ y ເດ ແກນ dataset -1 ຢູ່ນີ້ 0 ຕ້ອງຢູ່ນີ້ 1 ຕ້ອງຢູ່ນີ້ ຕົວນີ້ຕ້ອງແມ່ນ -2 ບໍ່ເຂົ້າໃຈຄືກັນ ມັນເປັນຫຍັງຄືບໍ່ໄປໃສ່ຫັ້ນ? ອັນລະເຄື່ອງມືອັນທີສອງ ເຮົາຈະມານີ້ ຕົວ training set ນີ້ scikit-learn tree decision ນີ້ເນາະ regression regressor decision tree regressor random state 0 ເນາະ ນີ້ຕ້ອງ ເຮົາກໍ import data ເຂົ້າມາ import dataset ເຂົ້າມາ training set ຕົວໜ້າເຂົ້າມາ. ໃນສາມຕົວນີ້ຮູ້ສຶກວ່າເຮົາເຮັດມາເກືອບ 30 40 ຄລິບວິດີໂອໃນການຮຽນນີ້ເນາະ ແລ້ວຍັງຄິດວ່າຍັງຈຳເປັນຈະຕ້ອງໃຊ້ NumPy Matplotlib Pandas ພວກນີ້ສຳຄັນກ່ຽວກັບຕົວເລກຕາຕະລາງຕົວນີ້ເນາະ ເຮົາຈະຕ້ອງໃຊ້ ແລະ ເຮົາຈະຮຽນຮູ້ວ່າຕົວຕໍ່ໄປເຮົາຈະຮຽນຮູ້ກ່ຽວກັບການເຮັດສ້າງກຣາຟ Matplotlib ນີ້ຂຶ້ນມາວ່າແນວໃດ tree regression ຂຶ້ນມາແນວໃດ. ເອົາ ລາກ່ອນ ແລ້ວພົບກັນໃໝ່ ໄປຊອກຫາເຂົ້າກິນກ່ອນ.